ມື້ນີ້ຊິມາເຮັດວິທີການຂະຫຍາຍພັນຕົ້ນໝາກມ່ວງແບບສຽບຂ້າງເນາະ. ອຸປະກອນຂອງມັນກໍມີມີດເນາະ, ຊີຄັດເຕີເນາະ ເອົາໄວ້ສຳລັບຕັດ, ເທັບຂຽນ, ຖົງຢາງຂະໜາດ 4x7 ແລ້ວກໍເຊືອກຟາງ, ຍອດພັນເນາະ. ການກຽມຕົ້ນຕໍ ເຮົາຊິກຽມໃສ່ໂຖ ໃສ່ເບົ້າຖົງຢາງກໍໄດ້ເນາະ. ອາຍຸຂອງມັນກະ 6 ຫາ 1 ປີເນາະ, 6 ເດືອນຫາ 1 ປີ. ການປາດຜັກບາດ 3 ຫາ 5 ຊັງຕີ. ຫຼັງຈາກເຮົາປາດຜັກບາດຕົ້ນຕໍແລ້ວ, ຈາກນັ້ນເຮົາກໍມາປາດຜັກບາດຍອດພັນດີເນາະ. ຫຼັງຈາກນັ້ນເຮົາກໍມາປະກົບຜັກບາດເນາະ. ການປະກົບຜັກບາດໃຫ້ເອົາຂ້າງໃດຂ້າງໜຶ່ງມາແປະກັນເນາະ. ຖ້າວ່າຕົ້ນຕໍໃຫຍ່ເນາະ, ຍອດພັນມັນນ້ອຍ, ໃຫ້ເອົາຂ້າງໃດຂ້າງໜຶ່ງແປະເຂົ້າກັນເນາະ. ຫຼັງຈາກນັ້ນເຮົາກໍຂຽນ. ຂຽນດ້ວຍຟາງເນາະ ເພື່ອໃຫ້ຍອດພັນແຈບດີເນາະ, ປາກບາດໃຫ້ມັນແຈບກັນດີ. ຫຼັງຈາກນັ້ນເຮົາກໍມາຂຽນເທັບເນາະ ເພື່ອກັນນ້ຳເນາະ, ບໍ່ໃຫ້ນ້ຳເຂົ້າຖືກປາກບາດຂອງມັນເນາະ. ຖ້ານ້ຳເຂົ້າຖືກປາກບາດ ມັນຈະເຮັດໃຫ້ເກີດເຊື້ອລາ ແລ້ວກໍປາກບາດເນົ່າເນາະ ແລ້ວກໍຕາຍ. ການສັງເກດການແຕກຍອດຂອງມັນກໍ 7 ຫາ 14 ວັນ ມັນກໍສາມາດເຫັນໄດ້ເນາະວ່າການແຕກຍອດຂອງມັນນີ້ ມັນຈະແຕກອອກຢູ່ບ່ອນນີ້ເນາະ. ເຮົາກໍເອົາມີດມາປາດບ່ອນເທັບຂຽນນີ້ໃຫ້ຈົ່ງຍອດຂອງມັນອອກເນາະ ເພື່ອໃຫ້ຍອດມັນຖ່າງອອກມາເນາະ. ການຂະຫຍາຍພັນແບບນີ້ກະຊົງຟຸມມັນກະບໍ່ໃຫຍ່ເນາະ, ໃຫ້ໝາກໄວ, ໝາກກະຊິຕົງກັບພັນເດີມຂອງມັນ. ການຂະຫຍາຍພັນໝາກມ່ວງດ້ວຍການສຽບຂ້າງນີ້ກະຖືວ່າສຳເລັດ. ຖ້າຜູ້ໃດສົນໃຈກະຕິດຕໍ່ສອບຖາມເຮົາໄດ້ເນາະ ທີ່ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ ຕັ້ງຢູ່ບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ.